ສຳລັບໃຜທີ່ເຂົ້າມາແລ້ວເນາະ ຖ້າໂອເຄ ຢາກຈະເທຣດ ຢາກຈະອອກອໍເດີນຳ ເພື່ອຫວັງເກັງກຳໄລຈາກຕະຫຼາດ ກະອອກນຳກັນໄດ້ເນາະ ກະບໍ່ໄດ້ວ່າຫຍັງ ຂໍພຽງແຕ່ວ່າທຸກຄົນຍອມຮັບຄວາມສ່ຽງໃຫ້ໄດ້ເນາະ. ເພາະວ່າແນ່ນອນໃນການເທຣດນີ້ມັນບໍ່ມີຄຳວ່າ 100% ວ່າທຸກອໍເດີທີ່ເຮົາອອກໄປນັ້ນຈະວິນ 100% ຫຼືວ່າຈະຜ່ານ 100%. ທຸກອໍເດີທີ່ເຮົາອອກໄປນັ້ນມັນມີໂອກາດ ແລະ ມີຄວາມເປັນໄປໄດ້ທັງສອງ, ມີໂອກາດທີ່ເຮົາຈະຂາດທຶນ ແລະ ມີໂອກາດທີ່ເຮົາຈະໄດ້ກຳໄລ. ສະນັ້ນເນາະ ກ່ອນທີ່ຄົນຈະອອກອໍເດີ ທຸກອໍເດີ ທຸກຄົນຕ້ອງຄຳນຶງເຖິງຄວາມສ່ຽງໃນຈຸດນີ້. ຖ້າໂອເຄ ທຸກຄົນຍອມຮັບຄວາມສ່ຽງໃນຈຸດນີ້ໄດ້ ທຸກຄົນກະກົດອໍເດີໄດ້ ກົດອອກອໍເດີໄດ້. ຖ້າໃຜທີ່ຍອມຮັບຄວາມສ່ຽງໃນຈຸດນີ້ບໍ່ໄດ້ ມັນກະມີວິທີ ກະຄືເທຣດບັນຊີເດໂມນັ້ນເອງ. ເຊິ່ງບັນຊີເດໂມເນາະ ມັນກະເປັນບັນຊີທີ່ເຮົານັ້ນໃຊ້ໃນການຝຶກເທຣດເນາະ ໃນການໃຊ້ເທັກນິກອິນດິເຄເຕີ ຫຼືວ່າໃນເລື່ອງຂອງການບໍລິຫານເງິນຕ່າງໆ ເຮົາກະໃຊ້ບັນຊີເດໂມໄປກ່ອນໄດ້. ຖ້າຫາກວ່າເຮົາຍັງເປັນຄົນໜຶ່ງທີ່ຍັງຍອມຮັບບໍ່ໄດ້ໃນການທີ່ເຮົາຈະເທຣດບັນຊີຈິງ ຍອມຮັບຄວາມສ່ຽງບໍ່ໄດ້ ເຮົາກະໃຊ້ບັນຊີເດໂມໄປກ່ອນ. ດຽວອີກຈັກໜ້ອຍເນາະ ປະມານ 1 ໂມງ 5 ນາທີ 6 ນາທີ ຈຶ່ງຄ່ອຍເລີ່ມວິເຄາະ ແລ້ວກະອອກອໍເດີ. ຕຸ້ຍຈະເບິ່ງຕະຫຼາດໄປກ່ອນເນາະ ເບິ່ງພຶດຕິກຳຂອງແທ່ງທຽນໄປກ່ອນ. ຖ້າເຮົາເບິ່ງຈາກລາຄານີ້ ຊັດເຈນເນາະວ່າກຣາຟມັນດັນລາຄາຂຶ້ນໄປ, ແຕ່ວ່າໃນຈັງຫວະທີ່ມັນຂຶ້ນບໍ ມັນກະຈະບໍ່ໄດ້ຂຶ້ນຢ່າງດຽວ, ກະມີບາງຈຸດບາງຈັງຫວະທີ່ມັນທຳການທີ່ພັກໂຕແດ່. ສະນັ້ນດຽວເຮົາມາເບິ່ງນຳກັນ ມາຫາຈັງຫວະໃນການເຂົ້າອໍເດີນຳກັນ. ໃຜທີ່ໃຊ້ເທັກນິກ ຫຼືວ່າອິນດິເຄເຕີ ຫຼືວ່າຮູບແບບການເທຣດແບບໃດ ກະເອົາມາວິເຄາະກຣາຟນຳກັນໄດ້ເນາະ. ຖ້າໂອເຄ ທຸກຄົນເຫັນຕົງກັນ ວິເຄາະໄປໃນທິດທາງດຽວກັນ ທຸກຄົນກະອອກອໍເດີຕາມກັນໄດ້. ຖ້າໂອເຄ ບໍ່ຕົງກັນ ໄປວິເຄາະໄປຄົນລະທິດຄົນລະທາງ ທຸກຄົນກະສວນໄດ້ ຫຼືວ່າໂອເຄ ບໍ່ໝັ້ນໃຈ ເຮົາວິເຄາະຕ່າງກັນແລ້ວບໍ່ໝັ້ນໃຈ ເກີດຄວາມລັງເລ ທຸກຄົນກະຜ່ານໃນຈຸດນັ້ນ. ສຳລັບຕົ້ນທຶນເນາະ ຕຸ້ຍ 534 USDT ດຽວເບິ່ງກັນ ໃນຈຸດນີ້ວ່າມັນຈະກັບໂຕລົງເລີຍບໍ່ ຫຼືຈະພັກໂຕແລ້ວຫຼຸດຂຶ້ນໄປຕໍ່ເນາະ. ເພາະໃນອະດີດນີ້ ໃນລະຫວ່າງນີ້ເນາະ ມັນກະກັບລົງມາໜ້ອຍໜຶ່ງ ຫຼິ້ນໄລຍະໜຶ່ງ ແລ້ວກະກັບຂຶ້ນໄປອີກ. ສະນັ້ນໃນບໍລິເວນນີ້ເນາະ ມາເບິ່ງກັນວ່າ ປຶບ ມັນຫຼິ້ນໃນໂຊນນີ້ແລ້ວ ຫຼຸດຂຶ້ນໄປເລີຍບໍ່ ຕ້ອງມາເບິ່ງກັນ. ໂອເຄ ຖືວ່າຂຶ້ນເປັນຂຽວໃນຈັງຫວະສຸດທ້າຍ. ໂອເຄ ຖ້າໃຜທີ່ເບິ່ງຕາມແພັດເທີນ ຕາມແທ່ງທຽນເນາະ ພຶດຕິກຳແທ່ງທຽນໃນຈຸດໃກ້ໆເນີ້ຍ ມີໂອກາດທີ່ຈະຂຶ້ນໄປສາມຂຽວໄດ້ເນາະ. ເປັນຫຍັງຈຶ່ງວ່າມີໂອກາດທີ່ຈະຂຶ້ນໄປສາມຂຽວໄດ້ ແຕ່ວ່າອໍເດີນີ້ຜ່ານໄດ້? ກະຄືມາເບິ່ງໃນຈຸດນີ້ເນາະ ໃນບໍລິເວນເນີ້ຍ ປຶບ ສາມຂຽວທຳອິດເກີດມາແລ້ວ ເກີດມາສາມຂຽວປຶບ ສາມແດງ. ສະນັ້ນໃນຈັງຫວະນີ້ຄືມັນມາແລ້ວສອງຂຽວ ກະມີໂອກາດທີ່ຈະຂຶ້ນໄປສາມໄດ້ ແຕ່ວ່າໂຕນີ້ຍັງບໍ່ທັນໄດ້ອອກອໍເດີເນາະ ກະເພາະວ່າຫຍັງ ຄືຈະເບິ່ງຕະຫຼາດໄປກ່ອນ. ຖ້າໂອເຄ ແທ່ງໂຕນີ້ມັນອອກຈາກພຶດຕິກຳເກົ່າ ອອກຈາກໃນໂຊນທີ່ວ່າສາມຂຽວສາມແດງ ແລະ ແທ່ງໂຕນີ້ລົງມາເປັນແດງປຶບ ຫຼຸດໃນຈຸດນີ້ລົງມາເນີ້ຍ ໂອກາດທີ່ມັນຈະກັບໂຕລົງມາເນີ້ຍ ໃນໄລຍະໜຶ່ງນີ້ກະມີ. ຕາມຕຸ້ຍບໍ່ໝັ້ນໃຈ ກະເລີຍວ່າຜ່ານ ແຕ່ວ່າເບິ່ງຈາກອະດີດ ວິເຄາະຈາກພຶດຕິກຳຂອງມັນ. ໂອເຄ ປັບເງິນເດີ້ ໄມ້ແລກເນາະ 30 ດອນ. ດຽວມາເບິ່ງກັນ. ໂອເຄ ຖ້າວ່າແຮງຂາຍມັນຍັງດັນລາຄາລົງມາຢູ່ເນາະ ມານີ້ຕາມໄປທີ່ຝັ່ງຂາຍໜຶ່ງຄັ້ງ. ໂອເຄ ໄມ້ແລກຕາມຂາຍໄດ້. ໂອ້ ຄິດວ່າຂ້ອຍປິດໄມຊັ້ນດອກເນາະ ເຫັນງຽບກິບຢູ່ເລີຍ. ໂອເຄ ທຸກຄົນຍິນສຽງຂ້ອຍຢູ່ຕິ? ເພາະວ່າສຽງໄມນັ້ນມັນຂຶ້ນຢູ່ ແຕ່ບໍ່ຮູ້ວ່າທຸກຄົນຈະຍິນບໍ່? ເອົາ ດຽວມາລຸ້ນນຳກັນເນາະ ໃນອໍເດີແລກ ໃນຈັງຫວະນີ້ ກຣາຟກະຖືວ່າລົງມາເປັນແດງຢູ່ໃນຂະນະນີ້ເນາະ ມາເບິ່ງນຳກັນ. ໄມ້ແລກຂອງເຮົາ ໂອເຄ ປິດສຽງບໍ່ວະ? ໂອ້ ສົມພໍໃຫ້ກົດອອກເດີ ຈັ່ງບໍ່ຍິນສຽງ. ຂໍປິດສຽງທຸກຄົນ. ມາ ດຽວໄປກັນຕໍ່ເດີ້. ວິນຈະໄມ້ນະອາຈານ? ຫາກະວິນໄມ້ດຽວນະ ເພາະໄປອໍເດີດຽວ. ດຽວມາເບິ່ງ. ໂອເຄ ອໍເດີນີ້ຂາຍອີກໜຶ່ງຄັ້ງເດີ້. ແຮງຂາຍຍັງດັນລາຄາລົງມາຢູ່ເນາະ. ສະນັ້ນຈັງຫວະນີ້ຂາຍອີກໜຶ່ງອໍເດີ. ມາຈຸດນີ້ເນາະ ຫຼຸດລົງມາແລ້ວ. ສະນັ້ນດຽວເບິ່ງກັນວ່າກຣາຟມັນຈະເປັນເທຣນຂາລົງລົງມາບໍ່? ມັນຈະກັບໂຕໄດ້ໂດນສ່ຳໃດ? ເພາະໃນຈຸດນີ້ກະຖືວ່າເປັນຖານແນວຮັບຂອງມັນເນາະ ໃນບໍລິເວນນີ້. ເບິ່ງກັນລົງມາຕາມໃນຈຸດນີ້ແລ້ວ ມັນຈະດີດໂຕກັບບໍ່ ຫຼືຈະຫຼຸດລົງມາເລີຍ? ອັນນີ້ມາເບິ່ງພຶດຕິກຳກັນ. ຖ້າໂອເຄ ມັນຫຼຸດລົງມາເລີຍ ເຮົາກໍມີໂອກາດທີ່ຈະຕາມຂາຍລົງມາຢ່າງຕໍ່ເນື່ອງໄດ້. ຖ້າໂອເຄ ຕາມຈຸດນີ້ແລ້ວເດ້ງກັບ ມີໂອກາດທີ່ກຣາຟເນາະ ມັນລົງມາປຶບ ຕາມຈຸດນີ້ແລ້ວເດ້ງກັບ ຫຼືອາດຈະຫຼິ້ນໃນໄຊເວ ກໍຕ້ອງມາເບິ່ງພຶດຕິກຳຂອງຕະຫຼາດນຳກັນ. ເພາະເຮົາບໍ່ຮູ້ແນ່ນອນ ບໍ່ຮູ້ຊັດເຈນວ່າກຣາຟມັນຈະເປັນໄປຟາກໃດ. ແຕ່ຢູ່ໃນຊ່ວງທີ່ວ່າ ໂອເຄ ເຮົາເບິ່ງພຶດຕິກຳຂອງມັນແລ້ວ ເຮົາພຽງແຕ່ວ່າຄາດຄະເນ. ໂອເຄ ຜ່ານເດີ້ ດຽວເຮົາຜ່ານໄປກ່ອນ. ເຊິ່ງແທ່ງໂຕນີ້ຖາມວ່າມີແຮງຊື້ທີ່ດັນຂຶ້ນໄປບໍ່? ກະມີເນາະ ແຕ່ວ່າຕຸ້ຍຜ່ານໄປກ່ອນ. ດຽວຕຸ້ຍຈະຕີກອບນີ້ໄວ້ເລີຍ. ມີໂອກາດທີ່ວ່າຖ້າໂອເຄ ມັນບໍ່ຫຼຸດຈຸດນີ້ຂຶ້ນໄປ ເພາະອະດີດເນາະ ໃນບໍລິເວນເນີ້ຍ ຂຶ້ນມາແລ້ວດັນ ຂຶ້ນມາດັນມີສອງຈັງຫວະເນາະ ປຶບ. ສະນັ້ນດຽວເບິ່ງກັນໃນບໍລິເວນນີ້ວ່າກຣາຟມັນໃກ້ກັບໂຊນແນວຮັບເດີມຂອງມັນແລ້ວ ມັນຈະຫຼິ້ນໃນກອບໃນໂຊນໄຊເວໃນຈຸດນີ້ບໍ່? ຕ້ອງມາເບິ່ງນຳກັນ. ດຽວເຮົາປັບເງິນເດີ້ ປັບເງິນໄວ້ຖ້າ. ອໍເດີນີ້ເລີ່ມທີ່ວ່າຈະຫຼິ້ນໃນກອບທີ່ວ່ານ້ອຍຫຼາຍເນາະເນາະ. ດຽວຜ່ານໄປກ່ອນເດີ້ ໃນຈຸດນີ້ເລີ່ມທີ່ວ່າຈະຫຼິ້ນໃນກອບທີ່ນ້ອຍຫຼາຍແລ້ວ. ສະນັ້ນດຽວຜ່ານ ແມ່ນຢູ່ວ່າມີແຮງຂາຍທີ່ດັນລາຄາລົງມາໃນຈຸດນີ້ ແຕ່ວ່າຍັງບໍ່ຊັດເຈນເນາະ. ຖ້າວ່າຕາມຂາຍລົງມາຕໍ່ ອະດີດໃນຈຸດນີ້ຍັງບໍ່ທັນດັນລາຄາລົງມາຊັດເຈນ ໃນໂຊນທີ່ວ່າເປັນຖານແນວຮັບໃນບໍລິເວນນີ້. ສະບາຍດີອາຈານ. ໂອເຄ ສະບາຍດີຈ້າ. ມີກຳໄລແລ້ວບໍ່? ກະໄດ້ມາໜ້ອຍໜຶ່ງເນາະ ເພາະຫາກະອອກໄປສອງອໍເດີ. ຕຸ້ຍຈະບໍ່ໄດ້ອອກທຸກໄມ້ເນາະ ອອກທຸກນາທີເດີ້. ຕຸ້ຍຈະອອກໃນຈຸດທີ່ຕົວເອງເບິ່ງວ່າມັນມີໂອກາດທີ່ຈະເປັນໄປໄດ້ເນາະ ມີໂອກາດທີ່ຈະເປັນໄປໄດ້ຫຼາຍທີ່ສຸດຈຶ່ງອອກອໍເດີ. ໂອເຄ ບໍ່ ຖ້າວ່າໃນຈຸດນີ້ແລ້ວມັນຫຼຸດລົງມາຊັດເຈນເນາະ ເຮົາກໍຈະຕາມຂາຍລົງມາໃນບໍລິເວນນີ້. ເບິ່ງກັນ. ໂອເຄ ອໍເດີນີ້ຕາມຂາຍເລີຍເດີ້. ໄປຂາຍເດີ້. ກຣາຟຈັງຫວະນີ້ມັນຈະກັບໂຕລົງມາແລ້ວບໍ່ເນາະ? ເພາະວ່າປຶບ ຕາມໂຊນນີ້ສ້າງຖານປຶບ ແລ້ວກະເລີ່ມທີ່ຈະມີແຮງຂາຍທີ່ດັນລາຄາລົງມາຢ່າງຕໍ່ເນື່ອງ. ຖ້າຫຼຸດໃນໂຊນທີ່ວ່າເປັນຖານແນວຮັບໃນໃກ້ໆນີ້ແລ້ວເນາະ ຖືວ່າຫຼຸດລົງມາເນີ້ຍ ຄ່ອນຂ້າງຈະຊັດເຈນເລີຍ. ສະນັ້ນຕາມຂາຍລົງມາອີກໜຶ່ງອໍເດີໃນຈຸດນີ້. ກັບມາເບິ່ງນຳກັນ. ໂອ້ໂຫ ຖືວ່າກັບຂຶ້ນໄປແຮງແທ້. ກັບໄປແຮງແບບນີ້ຈະກັບລົງມາໄດ້ບໍ່? ລຸ້ນກັນ. ໂອເຄ ສວຍ. ຖືວ່າຍັງກັບລົງມາໄດ້ເນາະ. ເຫັນວ່າແຮງຊື້ມັນດັນກັບ ຈັງຫວະດຽວກະປ່ຽນເລີຍ. ແຕ່ວ່າກະແຮງຂາຍຍັງຫຼາຍພໍທີ່ຈະດັນລາຄາລົງມາຕໍ່ຢູ່. ໃນຈຸດນີ້ເນາະ ປັບເງິນໄວ້ຖ້າເດີ້. ອໍເດີນີ້ຕຸ້ຍຕາມຂາຍອີກຄັ້ງໜຶ່ງເລີຍ. ຄືໃນຈັງຫວະທີ່ມັນລົງເນາະ ຖ້າວ່າສັງເກດເບິ່ງໃນບໍລິເວນນີ້ ຖ້າມັນຫຼຸດໃນກອບຈຸດນີ້ແທ້ໆແລ້ວ ເວລາທີ່ມັນລົງເນາະ ມັນຈະລົງພັກໂຕຂຽວເນີ້ຍໜຶ່ງອໍເດີ ແລ້ວມັນຈະລົງຕໍ່. ສະນັ້ນໃນຈຸດທີ່ວ່າອອກອໍເດີໃນຈຸດນີ້ກະມີໂອກາດທີ່ວ່າກຣາຟເນາະ ທີ່ຕຸ້ຍອອກອໍເດີໃນຈຸດເນີ້ຍ ກຣາຟມັນເປັນຂຽວຢູ່. ສະນັ້ນຂຽວໃນໜຶ່ງຈັງຫວະເນີ້ຍມີໂອກາດທີ່ຈະລົງມາຕໍ່ໄດ້. ແຕ່ໃນຊ່ວງທ້າຍແຮງຂາຍຍັງດັນລາຄາລົງມາຕໍ່ຢູ່ແບບນີ້. ເບິ່ງກັນ ແຮງຂາຍມັນຈະຍັງຫຼາຍພໍບໍ່ໃນຈຸດເນີ້ຍ ທີ່ໃຫ້ມັນສາມາດດັນລາຄາລົງມາຕໍ່ໄດ້ບໍ່? ໂອ້ ພັກຂຽວໜຶ່ງຈັງຫວະ. ໂອເຄ ມາ ດຽວເຮົາມາໄປກັນຕໍ່ເດີ້. ດີດກັບແຮງໄດ໋. ຈັງຫວະນີ້ດຽວບໍ່ຟ້າວເດີທຸກຄົນເດີ ບໍ່ຟ້າວອອກເດີ ໃນໃຈນີ້ຄືຢາກຈະຕາມຊື້ໄດ໋ ກະຄືສອງແທ່ງທຽນໃນຈຸດນີ້ເນາະ ກະຖືວ່າມັນມີແຮງຊື້ທີ່ດັນລາຄາຂຶ້ນໄປ ແທ່ງນີ້ປຶບ ແຮງຊື້ທີ່ມັນເລີ່ມເຂົ້າມາລະ ແລ້ວແທ່ງຕົວນີ້ກະປຶບ ເປັນແຮງຊື້ທີ່ເຂົ້າມາເທົ່າຕະຫຼາດຫຼາຍກວ່າແທ່ງກ່ອນໜ້ານີ້ອີກ ແຕ່ເປັນຫຍັງຕຸ້ຍຄືວ່າບໍ່ຕາມໄປທີ່ຝັ່ງຊື້ ເພາະວ່າໃນອະດີດເນາະ ໃນຈຸດເນີ້ຍມັນເປັນຖານແນວຮັບແມ່ນບໍ່? ມັນຫຼຸດລົງມາແລ້ວປຶບ ຫຼຸດຈາກຖານແນວຮັບເນີ້ຍ ມັນຈະກາຍເປັນຖານແນວຕ້ານ ແລະ ແທ່ງທຽນໃນບໍລິເວນນີ້ເນາະ ຂຶ້ນມາໃກ້ກັບໂຊນທີ່ວ່າມັນເປັນຖານແນວຮັບໃນອະດີດ ແຕ່ປັດຈຸບັນນີ້ມັນກາຍເປັນຖານແນວຕ້ານ ຕຸ້ຍກໍເລີຍວ່າ ໂອເຄ ບໍ່ກ້າທີ່ຈະຕາມຊື້ຂຶ້ນໄປ ສະນັ້ນກໍເລີຍວ່າຜ່ານໄປ. ດຽວເຮົາມາເບິ່ງກັນໃນອໍເດີນີ້ ໂອເຄ ແຮງຊື້ນີ້ຍັງດັນລາຄາຂຶ້ນໄປຢ່າງຕໍ່ເນື່ອງຢູ່. ມີການຫຍໍ້ໂຕບໍ່? ໂອເຄ ອໍເດີນີ້ຕາມໄປທີ່ຝັ່ງຊື້ທຸກຄົນເດີ ຕາມຊື້ຕາມຈັງຫວະຂອງຕະຫຼາດໄປອີກໜຶ່ງຄັ້ງ. ການຊື້ຂຶ້ນໄປ ຄືວ່າກຣາຟກະດັນລາຄາຂຶ້ນໄປ ຄ່ອນຂ້າງວ່າຈະຊັດເຈນ. ສະນັ້ນໃນຈຸດເນີ້ຍ ຕາມຊື້ໄປອີກໜຶ່ງອໍເດີ. ດຽວເຮົາມາເບິ່ງນຳກັນ. ໂອເຄ ເບິ່ງນຳກັນວ່າຈັ່ງໃດໃນຈັງຫວະນີ້ເນາະ. ໂອເຄ ກໍຖືວ່າເຂົາຂຶ້ນໄປຢ່າງສວຍງາມ ຂຶ້ນໄປຢ່າງສວຍງາມເນາະ ເຫັນບໍ່? ກໍຄືຈຸດທີ່ເຮົາບໍ່ໝັ້ນໃຈ ຈຸດນີ້ຄືວ່າ ໂອເຄ ຂ້ອຍບໍ່ຕາມຊື້ ຍ້ອນວ່າມັນໃກ້ ແຕ່ສຸດທ້າຍມັນກໍປິດເປັນຂຽວ ປິດເປັນຂຽວກໍບໍ່ເປັນຫຍັງ ເຮົາບໍ່ໝັ້ນໃຈ ເຮົາກໍບໍ່ອອກ ແລ້ວມາລໍໃນຈຸດນີ້ ມາຫຼຸດຂຶ້ນໄປ ເຮົາກໍມາຕາມຊື້ຂຶ້ນໄປ. ໂອເຄ ໃນຮອບນີ້ເປັນຈັ່ງໃດ? ອອກທັງເບິດຢູ່ ຕຸ້ຍໄປຢູ່ປະມານຫ້າອໍເດີເນາະ ວິນຢູ່ສີ່ໄມ້ ຜ່ານຢູ່ໜຶ່ງໄມ້ ກຳໄລປະມານຢູ່ທີ່ 100 ກັບ 12.5 ເພາະຕົ້ນທຶນຕຸ້ຍ 534 ແຕ່ວ່າມາຮອດຢູ່ທີ່ 600 ກັບ 46.5 ກຳໄລມາປະມານ 110 ປາຍໜ້ອຍໜຶ່ງ. ໂອເຄ ຕຸ້ຍຈະບໍ່ໄດ້ຢູ່ໃນຕະຫຼາດດົນເດີ ໃນເມື່ອໄດ້ກຳໄລມາແລ້ວ ຕຸ້ຍກໍຈະບໍ່ໄດ້ຢູ່ໃນຕະຫຼາດດົນເດີ. ບວກງາມໆ ໂອເຄ ໃຜທີ່ອອກອໍເດີນຳກໍຫວັງວ່າຈະງາມໆຄືກັນ. ຕຸ້ຍອອກໄປຫ້າໄມ້ເນາະ ກໍວິນຢູ່ສີ່ ຜ່ານຢູ່ໜຶ່ງ. ຖ້າວ່າທຽບເປັນວິນເຣດໃນຮອບນີ້ເນາະ ໃນຫ້າໄມ້ທີ່ອອກໄປກໍຖືວ່າເຮົາວິນເຣດເຮົາ 80 ເປີເຊັນ ບວກຢູ່ 28 ໂອເຄ ບວກຫ້າ. ມີໃຜອອກອໍເດີນຳບໍ່? ຄົນເຂົ້າມານີ້ກໍ 60 ປາຍກວ່າຢູເຊີເນາະ ແຕ່ບາງຄົນຕຸ້ຍກໍເຊື່ອວ່າເຂົ້າມາສຶກສາ ເຂົ້າມາສຶກສາ ເຂົ້າມາຮຽນຮູ້ເນາະ ບາງຄົນກໍເຂົ້າມາເພື່ອຈະເທຣດ ແລ້ວກໍເກັງກຳໄລນຳກັນ. ມີແຕ່ສອງຄົນນີ້ບໍ່? ໂອເຄ ບວກຫ້າ ບວກຫ້າ ໂອ້ ບວກຫ້າລະ. ການເທຣດມາຈັກປີລະ? ຄືສຳລັບການເທຣດຂອງຂ້ອຍເນາະ ຂ້ອຍເທຣດປີນີ້ມາເຂົ້າເປັນປີທີສີ່ ຂ້ອຍເລີ່ມຕົ້ນເທຣດຕັ້ງແຕ່ຫຼັງຈາກທີ່ຂ້ອຍຮຽນຈົບ ມ.7 ມາ ແກ ມ.7 ຂ້ອຍຈົບ ມ.7 ລຸ້ນທີ 12 ປີນີ້ ມ.7 ລຸ້ນທີ 16 ແລ້ວແມ່ນບໍ່? ປີນີ້ເປັນປີທີສາມ ປີທີສີ່ ເຂົ້າປີທີສີ່ ບວກ 22 ໂອເຄ ກະປະສົບການກະ ໂອ້ ໂຊກໂຊນເນາະ ມີຜິດມີຖືກແດ່ ມີຈັງຫວະທີ່ທໍ້ແດ່ ແຕ່ກະແນ່ນອນເນາະ ບໍ່ເຮົາຈະເຮັດຫຍັງກະແລ້ວແຕ່ ໃນຊ່ວງແລກໆນີ້ເປັນອີ່ຫຍັງທີ່ຍາກສະເໝີ. ເປັນອີ່ຫຍັງທີ່ຍາກ ອີກໄມ້ໜຶ່ງແດ່. ໂອ້ ດຽວຖ້າໃຜທີ່ບໍ່ທັນເນາະ ດຽວແຕ່ວ່າລໍໃນມີດຕິ້ງຕໍ່ໄປກໍໄດ້ເນາະ ເພາະວ່າຕຸ້ຍກໍຄືຈະຢຸດລະ ເພາະວ່າກຳໄລກໍຖືວ່າໄດ້ຕາມທີ່ວ່າເຮົາຄາດຄະເນໄວ້ ແຕ່ກໍບໍ່ໄດ້ອອກໄປຫຼາຍໄມ້ເນາະ ເຮົາເນັ້ນໄດ້ກຳໄລຈາກຕະຫຼາດ ແລ້ວກະຢຸດ ບໍ່ຢູ່ດົນ. ເພາະທີ່ຜ່ານມາ ເວລາທີ່ເຮົາເຮັດ ເຮົາໄດ້ກຳໄລໃນຊ່ວງແລກເນາະ ເວລາທີ່ເຮົາໄດ້ກຳໄລຊ່ວງແລກ ແລ້ວເຮົາເທຣດໄປຕໍ່ ແລ້ວມາເສຍໃນຊ່ວງທ້າຍ ແລ້ວເຮັດໃຫ້ເຮົາກັບມາຄິດວ່າ ເປັນຫຍັງເຮົາໄດ້ກຳໄລແລ້ວ ຄືເຮົາບໍ່ຢຸດຊີ້ນະ ເຮົາຍັງຝືນໄປຕໍ່ ກໍເລີຍວ່າ ໂອເຄ ເຮົາໄດ້ແລ້ວເຮົາກໍຢຸດ ເອົາໄປຕໍ່ ບໍ່ຮູ້ວ່າອະນາຄົດເນາະ ໃນ 5 ນາທີ 10 ນາທີຂ້າງໜ້າ ກຣາຟມັນຈະເປັນຈັ່ງໃດ. ຄັນເຮົາໄດ້ກຳໄລແລ້ວກໍບໍ່ຢາກຢູ່ໃນຕະຫຼາດດົນເນາະ ໃນການເທຣດແຕ່ລະຄັ້ງ 5 ນາທີ 10 ນາທີ ເຮົາໄດ້ກຳໄລຕາມເປົ້າ ແລ້ວເຮົາກໍຢຸດ. ໂອເຄ ສຳລັບຮອບນີ້ ບາຍບາຍພວກເນາະ ດຽວພົບກັນໃໝ່ເດີ ໃນໂອກາດໜ້າ ຫຼືໃນຮອບຕໍ່ໄປ. ເທຣດຮອບເລັກໆນ້ອຍໆເນາະ ພໍຫອມປາກຫອມຄໍ ແຕ່ຫຼັກໆກໍຄືເວລາທີ່ທຸກຄົນເທຣດ ບໍ່ວ່າຈະເທຣດດ້ວຍຕົວເອງ ຫຼືເທຣດໃນມີດຕິງ ຢາກໃຫ້ທຸກຄົນເທຣດໃນຈຸດທີ່ຕົວເອງໝັ້ນໃຈ ໝັ້ນໃຈແທ້ໆເນາະ ຈຶ່ງຄ່ອຍອອກອໍເດີ. ໃນຈຸດທີ່ເຮົາບໍ່ໝັ້ນໃຈ ເຮົາກໍຜ່ານເນາະ ເຮົາກໍຜ່ານ. ບໍ່ຈຳເປັນຕ້ອງເທຣດໃຫ້ໄດ້ຫຼາຍອໍເດີເນາະ ບໍ່ເອົາປະລິມານ ແຕ່ໃຫ້ເນັ້ນທີ່ວ່າຄຸນນະພາບ ແລະ ປະສິດທິພາບຂອງມັນ. ຖ້າເຮົາເອົາແຕ່ປະລິມານນີ້ ແມ່ນຢູ່ເຮົາເທຣດຫຼາຍ ແຕ່ຜົນສຸດທ້າຍມາເຮົາບໍ່ມີກຳໄລນີ້ ກໍບໍ່ເອົາ. ແຕ່ວ່າເຮົາເທຣດນ້ອຍ ແຕ່ວ່າຜົນສຸດທ້າຍສະຫຼຸບມາເຮົາມີກຳໄລ ກໍຖືວ່າໂອເຄ. ບາຍບາຍພວກເນາະ ພົບກັນໃໝ່ເດີ.